ໂຄງການສຳຫຼວດອອກແບບ ວາງແຜນຜັງເທດສະບານເມືອງນາຊາຍທອງ, ຫາດຊາຍຟອງ ແລະ ເມືອງປາກງື່ມ, ເຊິ່ງປັດຈຸບັນໄດ້ດຳເນີນການຈັດຕັ້ງປະຕິບັດຕາມຂັ້ນຕອນຂອງກົດໝາຍວ່າດ້ວຍຜັງເມືອງສະບັບປັບປຸງ ແລະ ມີຄວາມເປັນເອກະພາບຂັ້ນເມືອງ ແລະ ພະແນກ. ການດຳເນີນກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 52 ເຊິ່ງຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ໄດ້ຮັບຟັງການລາຍງານກ່ຽວກັບໂຄງການສຳຫຼວດອອກແບບ ວາງແຜນຜັງເທດສະບານເມືອງນາຊາຍທອງ, ຫາດຊາຍຟອງ ແລະ ເມືອງປາກງື່ມ ເພື່ອຈະສະເໜີຫາຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ພິຈາລະນາຮັບຮອງ ໂດຍປະຕິບັດຕາມມະຕິກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 49 ໄດ້ແຕ່ງຕັ້ງອອກຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງຄະນະກຳມະການຄົ້ນຄວ້າປ້ອງກັນ ແລະ ຊີ້ແຈງຕໍ່ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ, ເຊິ່ງຄະນະກຳມະການໄດ້ເປີດກອງປະຊຸມປຶກສາຫາລືຄະນະຊີ້ນຳການຄົ້ນຄວ້າປ້ອງກັນ ແລະ ຊີ້ແຈງຕໍ່ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ເພື່ອສະເໜີຮັບຮອງຄັ້ງວັນທີ 2 ຕຸລາ 2025. ກອງປະຊຸມໄດ້ເຫັນດີເອກະພາບຄື ປັດຈຸບັນໂຄງການດັ່ງກ່າວໄດ້ດຳເນີນການຈັດຕັ້ງປະຕິບັດຕາມຂັ້ນຕອນຂອງກົດໝາຍວ່າດ້ວຍຜັງເມືອງສະບັບປັບປຸງ ແລະ ຜ່ານມາໄດ້ຜ່ານກອງປະຊຸມອົງການປົກຄອງເມືອງຂອງແຕ່ລະເມືອງຈຳນວນສອງຄັ້ງ ແລະ ມີຄວາມເປັນເອກະພາບຂັ້ນເມືອງ, ພ້ອມທັງໄດ້ຜ່ານກອງປະຊຸມຢູ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນໜຶ່ງຄັ້ງ, ເຊິ່ງມີຄວາມເປັນເອກະພາບຂັ້ນພະແນກໂຍທາທິການ ແລະ ຂົນສົ່ງ. ນອກຈາກນີ້ຍັງໄດ້ຜ່ານຂັ້ນອົງການປົກຄອງນະຄອນຫຼວງວຽງຈັນ ໃນຄັ້ງວັນທີ 8 ສິງຫາ 2025 ແລະ ໄດ້ປະກອບເອກະສານຜັງເມືອງຄົບຖ້ວນຕາມມາດຕາ 19 ຂອງກົດໝາຍວ່າດ້ວຍຜັງເມືອງສະບັບປັບປຸງ, ປະກອບມີບົດລາຍງານການສຶກສາວາງແຜນ, ບົດກົດລະບຽບການນຳໃຊ້ທີ່ດິນຜັງເມືອງ ແລະ ແຜນຜັງເຕັກນິກຕ່າງໆ. ຂັ້ນຕອນຕໍ່ໄປໃຫ້ອົງການປົກຄອງນະຄອນຫຼວງວຽງຈັນ ສະເໜີຫາຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ເປີດກອງປະຊຸມ ເພື່ອພິຈາລະນາຮັບຮອງຢ່າງເປັນທາງການ.